ຢາກໄດ້ໜ້າ 15 ໄມ້ໜ້າ 15 ເດ້ ໜ້າ 15 4 ແມັດ ໜ້າ 15 4 ແມັດນະບໍ່ມີ. ໂຕນີ້ມັນ 6 ແມັດ 6 ແມັດໂຕນີ້ 6 ແມັດ ພັດເຮົາມີແຕ່ເຮັດ 4 ແມັດ ພັດຕັດຖິ້ມນະ ກໍເລີຍວ່າເອົາໜ້າ 12 ໜ້າ 12 ໂຕ 4 ແມັດເດ້ ລາວວ່າມີຢູ່ເດ້ ເດ້ນີ້ ນີ້ໆໆໆ ນີ້ ໂຕນີ້ແຫຼະ. ໂຕນີ້ໜ້າ 12 ເນາະ. ແມ່ນ. ແຕ່ວ່າມື້ເອົາອີ່ຫຼີກໍຈະໃຫ້ລາວເລືອກໃຫ້ໂຕຕົງໆເດ້ ໂຕຄົດໆນີ້ກໍບໍ່ເອົານະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານດົງໝາກແງວເດີພີ່ນ້ອງເອີຍ ບ້ານຂອງນ້ອງໂອເພິ່ນອີກແລ້ວເນາະ. ກະນີ້ແຫຼະ ພໍດີວ່າບ່າວແອນໄດ້ເດີນທາງມາເພື່ອຈະເບິ່ງໄມ້ເນາະ ເພື່ອຈະໄປສ້າງວັດຢູ່ບ້ານດົງສະດຸກ ວັດໄຊຈະເລີນສຸກເນາະ. ກະພໍດີວ່າຈະມານີ້ແຫຼະ ມາໃໝ່ເນາະ ວ່າຈຸດເສັ້ນເທົ່າໃດ ເຖິງແມ່ນວ່າ ໂອ້ ລົດແລ່ນຜ່ານກະຄ່ອນຂ້າງຈະຫຼາຍເນາະພີ່ນ້ອງເນາະ. ສຽງກະບຶບບັບແດ່ ແລ້ວກະບໍ່ຢາກໄດ້ຍິນປານໃດເນາະ. ກະຄືຕອນນີ້ບ່າວແອນກະໄດ້ມາຮອດ ດຽວກະໄປເບິ່ງລາຄາໄມ້ນຳກັນເນາະ. ນີ້ແຫຼະຈະເປັນບໍລິເວນທີ່ເພິ່ນຂາຍໄມ້ເນາະ. ໂອ້ ເພິ່ນອັດບລັອກພ້ອມ. ອັນນີ້ຈະເປັນເຈົ້າຂອງຮ້ານ. ສະບາຍດີ. ໂອ້ ດຽວເບິ່ງເພິ່ນຢຽບບລັອກກ່ອນຫະ. ເພິ່ນເຮັດແນວນີ້ເນາະ. ໂອ້ ມັນແຫ້ງອອກມາເປັນກ້ອນເລີຍບໍ່ນີ້ນະ? ນີ້ເດ້ ເພິ່ນກຳລັງຢຽບ. ໂອ້ ເປັນຈັ່ງຊີ້ມາ ບໍ່ຢ້ານເດ້. ອໍ ແບບວ່າມີແນວຮອງເນາະ ມີແນວຮອງ. ດັງຂະໜາດເນາະ. ແມ່ນ ຕົວເກົ່າມັນຍັງດັງ. ປ່ຽນໃໝ່ ລົບກວນພໍສົມຄວນອັນນີ້ເນາະ. ໄດ້ເສຍກ່ອນ ມີເສຍຈານນີ້ນະ. ຖືວ່າອຸປະກອນຂອງເພິ່ນນີ້ຄົບເດ້. ອັນນີ້ບໍ່ຮູ້ວ່າພີ່ຊ່າງເດ້ນີ້ ເຄື່ອງໃໝ່ຄືກັນ. ຕົວນັ້ນອາດຈະເປັນຕົວນີ້ເນາະ. ແມ່ນ. ໂອ້ ນີ້ແຫຼະ ນີ້ແຫຼະ ກໍຈະມາເບິ່ງໄມ້ ແຕ່ວ່າທາງອ້າຍໄດ້ຖາມທາງແມ່ເຈົ້າແລ້ວ ແຕ່ວ່າອ້າຍຢາກມາເບິ່ງໄມ້ຕົວຈິງຫັ້ນນະ. ຢາກໄດ້ໄມ້ຫຍັງ? ໄມ້ທີແລກໆວ່າຢາກໄດ້ໜ້າ 15 ໄມ້ໜ້າ 15 ເດ້ ໜ້າ 15 4 ແມັດ ໜ້າ 15 4 ແມັດນະບໍ່ມີ. ໂຕນີ້ມັນ 6 ແມັດ 6 ແມັດໂຕນີ້ 6 ແມັດ ພັດເຮົາມີແຕ່ເຮັດ 4 ແມັດ ພັດຕັດຖິ້ມນະ ກໍເລີຍວ່າເອົາໜ້າ 12 ໜ້າ 12 ໂຕ 4 ແມັດເດ້ ລາວວ່າມີຢູ່ເດ້ ເດ້ນີ້ ນີ້ໆໆໆ ນີ້ ໂຕນີ້ແຫຼະ. ແມ່ນ. ອໍ ເອົາອອກໄດ້ບໍ່ໄມ້ຕົວເທິງນະ? ຢາກເບິ່ງ. ແມ່ນໆ. ອໍ ມັນກໍບໍ່ອ່ອນຕິເນາະ ຊະນີ້ມັນກໍໂອເຄຢູ່. ໂຕນີ້ໜ້າ 12 ເນາະ. ແມ່ນ. ແຕ່ວ່າມື້ເອົາອີ່ຫຼີກໍຈະໃຫ້ລາວເລືອກໃຫ້ໂຕຕົງໆເດ້ ໂຕຄົດໆນີ້ກໍບໍ່ເອົານະ. ໄມ້ມັນຊື້ຫຼາຍຢູ່. ແມ່ນ ມີແຕ່ວ່າໃຫ້ລາວເລືອກໃຫ້. ສ່ວນແມ່ນວ່າໜ້າ 10 ເນາະ ໂຕນີ້ແມ່ນບໍ່? ໂຕນີ້ໜ້າ 10 ຍາວ 5 ແມັດ. ແມ່ນ ອ້າຍກໍເອົາໂຕນີ້ພ້ອມ. ໂດຍ ໂຕນີ້ພ້ອມນີ້. ເອົາເຮັດເຮືອນ ອ້າຍເອົາໄປເຮັດວັດ. ວັດໂຕໃດ? ວັດຢູ່ບ້ານອ້າຍ ວັດຢູ່ບ້ານສົມສະໜຸກນີ້ນະ. ອໍ ເຈົ້າຢູ່ສົມສະໜຸກ. ແມ່ນໆ ແຕ່ວ່າອ້າຍໃຫ້ລາວໄລ່ໃຫ້ແລ້ວ ລວມທັງໝົດຫາ 9 ລ້ານ 9 ລ້ານກັບ 520 ພັນ. ແຕ່ວ່າອ້າຍຢາກມາເບິ່ງໄມ້ຕົວຈິງຫັ້ນນະ. ກະຊິມີໂຕນີ້ໜ້າ 15 ບໍ່ ໜ້າ 12 12 ຄືກັນເນາະ. 12 ຍາວ 5 ແມັດ. 12 ຍາວ 5 ແມັດ ຕົວນີ້ 12 ຍາວ 4 ແມັດເນາະ. ນີ້ແຫຼະ ກໍຊິເຂົ້າມາເອົານຳເພິ່ນນີ້ແຫຼະ ແຕ່ວ່າຮອດມື້ມັນພຸ້ນແຫຼະ ອ້າຍຊິສັ່ງເອົາ. ໂດຍ. ມີແຕ່ວ່າເລືອກຕົວຊື່ໆໃຫ້ແດ່ເດີ. ໄດ້. ເຮັດວັດໄດ໋ ນີ້ເອົາຕົວຊື່ໆວ່າຊີ້ ນີ້ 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 ມັນຈັ່ງລະອຽດຫັ້ນນະ. ບໍ່ເອົາແລ້ວຕົວບິດໆ ໂອ້ຍ. ໃຫ້ລາວເລືອກໃຫ້ເນາະ. ແມ່ນ ຈະໃຫ້ລາວເລືອກໃຫ້ ກໍບໍ່ຮູ້ວ່າຖືກເສັ້ນເທົ່າໃດ ຖ້າໄລ່ເປັນເສັ້ນຫັ້ນນະ. ຈັກວ່າ ຈັກລາວໄປທາງໃດ? ລາວໄປສວນ. ເພາະວ່າອ້າຍບໍ່ໄດ້ຖາມວ່າເສັ້ນເທົ່າໃດ ມີແຕ່ວ່າຊິທັກມາຖາມລາວທາງ WhatsApp ນັ້ນແຫຼະ ວ່າຖືກເສັ້ນເທົ່າໃດ ແຕ່ວ່າລາວໄລ່ລາຄາລວມເລີຍຫັ້ນນະ. ທີແລກໆ ອ້າຍວ່າຊິເອົາໄມ້ໂຕນີ້ນະ 10 ແມັດ ແຕ່ວ່າມັນບໍ່ມີເດ້ ມີແຕ່ 5 ແມັດ ຕໍ່ກັນເອົາ ມີແຕ່ເອົາຕໍ່ກັນນັ້ນແຫຼະ. ໂຕນັ້ນອາດຈະເປັນໄມ້ຍາງເນາະ ໄມ້ຍາງ ໄມ້ບາກ. ໂຕນັ້ນໄມ້ບາກເນາະ ໂຕຂາວເນາະ. ແມ່ນ ໂຕນັ້ນ ໂຕນີ້ລະໄມ້ຍາງ. ຈັກແຜ່ນເທົ່າໃດເດ້ໄມ້ຍາງນີ້? ໂຕໄມ້ຍາງນະ 120,000 ໄມ້ບາກນະ 100,000. ເອີ ເລື່ອງກະ 20,000 ເນາະ. ແມ່ນ ໄມ້ຍາງມັນກະ ແຕ່ວ່າໄມ້ຍາງນີ້ງາມອີ່ຫຼີເນາະ. ແມ່ນ ຄືວ່າ ກົບເດ້ ຈະໄດ້ລະບໍ່? ດຽວບົງກົບເອົາຕາມຫຼັງບົງກົບ. ດຽວມາເລາະເບິ່ງໄມ້ໄວ້ກ່ອນພີ່ນ້ອງເອີຍ. ໂອ້ ຖືວ່າງາມດີເນາະ. ຄັກດີ ຄວາມງາມມັນຊິແຕກຕ່າງກັນເລີຍເດ້. ແນມເບິ່ງຍັງຮູ້ຈັກເລີຍວ່າມັນງາມແຕກຕ່າງກັນຫັ້ນນະ. ລາຄາກໍຕ່າງຄືກັນ ລາຄາກໍຕ່າງ ເລື່ອນກັນແຜ່ນລະ 20 ໂຕນີ້ 120,000 ໂຕນີ້ 120,000 ໂຕນີ້ 100,000 ເນາະ. ແຕ່ວ່າຄວາມງາມນີ້ ໂອ້ ແບບຄົນລະຢ່າງເລີຍ. ໂຕນີ້ກໍຄືລະອຽດດີເນາະ. ໂຕນີ້ມັນຊິເປັນໄມ້ແບບໄວ້ກ່ອນ. ເອີ ເຂົາໄປເຮັດເປັນແບບເນາະ. ເຮັດເປັນແບບທຳມະດາ ຖ້າວ່າເປັນແປ້ນປູແປ້ນຜ້ານີ້ກໍຈະໂຕນີ້. ໂຕຕະກີ້ແລ້ວນີ້ຊ່ອງກາງນີ້ 90,000 ໄມ້ໂຕນີ້. ໄມ້ຫຍັງອີກໂຕນີ້? ໄມ້ລວງ. ເອີ ເຂົາເຈົ້າເອົາໄປເຮັດແບບມັນເບິດເລີຍ. ເອີ ໄມ້ແບບເນາະ ພວກວົງກົບອີ່ຫຍັງຕ່າງໆນີ້ມີເບິດນີ້. ດຽວຍັງຊິອຸດໜູນເພິ່ນຢູ່. ອັນນີ້ກໍຈະເປັນອັນນະ ຊ່ອງລົມ ຊ່ອງລົມ. ມີແຕ່ວ່າມາເບິ່ງໄມ້ກໍໂອເຄຢູ່ຫັ້ນນະ ແຕ່ວ່າຮອດມື້ສັ່ງໝົດແລ້ວ ຊິໃຫ້ເພິ່ນເອົາໄປສົ່ງໃຫ້ນະ. ໂຕນີ້ຄືໂອເຄ. ເອົາ ກໍນີ້ແຫຼະ ອ້າຍກໍບໍ່ໄດ້ມີຫຍັງຫຼາຍດອກ ມາເບິ່ງໄມ້ຊື່ ໂດຍ ວ່າມັນງາມຫຼືມັນຂີ້ຮ້າຍຫັ້ນນະ. ມາເບິ່ງກະງາມ ໂອເຄຫັ້ນນະ ມີແຕ່ວ່າມື້ໃດທີ່ອ້າຍຕົກລົງວ່າຊິເອົາ ກະຊິໃຫ້ເພິ່ນໄປສົ່ງໃຫ້ເລີຍ. ຖືວ່າລາຄາກໍໜັກພໍສົມຄວນເນາະ ປາເຕີ ເບິດໄປ 9,520,000. ນີ້ແຫຼະໄມ້ ດຽວຖ່າຍຮູບເອົາກ່ອນພີ່ນ້ອງເອີຍ. ເອົາ ຖືວ່າປະມານນີ້ແຫຼະພີ່ນ້ອງເອີຍ ກໍມີແຕ່ວ່າມາເບິ່ງໄມ້ ໂຕນີ້ມັນຈະຍາວ 6 ແມັດ ໂຕນີ້ກໍໜ້າ 10 ຄືກັນ. ໄມ້ອັນດຽວກັນບໍ່ ຫຼືຄົນຢ່າງ? ບັດໂຕນີ້ຄືວ່າແດງງາມຫັ້ນນະ ໂຕນີ້ຄືວ່າໝອກໆຫັ້ນນະ. ນີ້ນະ ໄມ້ຄົນລະຢ່າງໄດ໋ນີ້. ຮະ ກັບໂຕນັ້ນໄດ໋ ແຕ່ເນື້ອໄມ້ໂຕນີ້ຄືວ່າງາມໄດ໋. ໂຕນີ້ບໍ່? ແມ່ນເນາະ ເນື້ອມັນຄືງາມ. ໂຕນີ້ໜ້າ 10 ຍາວ 6 ແມັດ. ຍາວ 6 ແມັດ ໂຕນີ້ຍາວ 5 ແມັດ. ໂຕນັ້ນ 5 ແມັດ. ເອີ ກໍມີແຕ່ ເຈົ້າບໍ່ໄດ້ຕັດ 5 ແມັດຕົງດອກ ເຜື່ອໄວ້ ເຜື່ອກຽນເຜື່ອຫຍັງ. ມີແຕ່ເອົາໂຕ 5 ແລະໂຕ 6 ມັນກໍຈະແພງຂຶ້ນອີກໄດ໋ນະ. ແມ່ນ. ມາເບິ່ງໄວ້ ບານປະຕູໃຫ້ມີແຕ່ບານງາມໆ ພຸ້ນ ແພງຢູ່ໄດ໋ນະ. ເອົາ ປະມານນີ້ຊະ. ເອົາ ອ້າຍກັບກ່ອນເດີບັດນີ້ເດີ. ເອົາ ພີ່ນ້ອງເອີຍ ມີແຕ່ວ່າມື້ໃດພ້ອມຊິເອົາກະຊິສັ່ງເລີຍ ພໍດີວ່າແລ່ນເຂົ້າມາເບິ່ງໄມ້ຊື່ໆດອກ. ດຽວມື້ໜ້າມື້ໃນ ທາງແມ່ເພິ່ນວ່າຈັ່ງໃດກະຊິສັ່ງໃຫ້ລາວເອົາໄປໃຫ້ເລີຍຫັ້ນນະ. ແຕ່ວ່າບິນກະໃຫ້ລາວຂຽນໃຫ້ລຽບຮ້ອຍ ຖືວ່າແພງພໍສົມຄວນ. ເອົາ ປະມານນີ້ແຫຼະຊະ ພີ່ນ້ອງເອີຍ.